ສະບາຍດີພີ່ນ້ອງຮ່ວມຊາດລາວ. ມື້ນີ້ກະຂ້າພະເຈົ້າກະຊິມາເວົ້າເລື່ອງການກຽມໂຕເຂົ້າສູ່ປະຊາຄົມອາຊຽນຂອງລັດຖະບານພັກປະຕິວັດລາວ ຄອມມູນິດຜະເດັດການລາວແດງເນາະ ນຳໂດຍສະຫາຍ ຈູມມາລີ. ວ່າມີແຜນການແນວໃດຊິເຂົ້າສູ່ປະຊາຄົມອາຊຽນ ແລ້ວກະກຽມໂຕແນວໃດກັບສິນຄ້າ ແລະ ມີຫຍັງແດ່ທີ່ຈະສົ່ງອອກໄປສູ້ ແລ້ວກະໄປແຂ່ງຂັນກັບຕະຫຼາດອາຊຽນ ກັບນານາປະເທດຢູ່ໃນກຸ່ມອາຊຽນນີ້ ວ່າໄດ້ວາງແຜນ ແລ້ວກະໄດ້ກຽມໂຕແບບໃດແດ່ເນາະ. ເພາະວ່າຕາມພວກເຮົາໄດ້ຟັງຂ່າວ ກະເພິ່ນກະໄດ້ປະກາດວ່າ ເພິ່ນນີ້ຊິເຮັດໃຫ້ປະຊາຊົນນີ້ພົ້ນທຸກພົ້ນຍາກ ໃຫ້ເຮັດໃຫ້ປະເທດຊາດນີ້ມີຄວາມຈະເລີນຮຸ່ງເຮືອງ ໂດຍສະເພາະໃນການເປີດປະຊາຄົມອາຊຽນນີ້ ປະຊາຊົນກະຊິໝົດທຸກໝົດຈົນ ແລ້ວກະຊາດບ້ານເມືອງກະຊິພັດທະນາຂຶ້ນໄວ ເພິ່ນເວົ້າ. ປະເທດລາວນີ້ກະຊິໄດ້ຮຸ່ງເຮືອງສີວິໄລ ປະຊາຊົນກະຊິບໍ່ທຸກບໍ່ຍາກ. ແຕ່ຂ້າພະເຈົ້າວ່າມັນເປັນຄວາມທີ່ວ່າ ເປັນຄຳທີ່ໂຄສະນາຊວນເຊື່ອ ແລະ ເປັນຄຳທີ່ວ່າໂຄສະນາຫຼອກລວງອີກຕາມເຄີຍ. ເພາະວ່າຂ້າພະເຈົ້າຄິດວ່າມັນ ໃນການເປີດປະຊາຄົມອາຊຽນ ປະເທດລາວເຮົາບໍ່ມີຫຍັງຊິໄປສູ້ກັບເຂົາໄດ້. ເພາະວ່າປະເທດລາວນີ້ບໍ່ໄດ້ວາງແຜນຫຍັງ, ລັດຖະບານບໍ່ໄດ້ວາງແຜນອີ່ຫຍັງ, ບໍ່ມີຫຍັງທີ່ຈະໄປສົ່ງອອກສູ້ກັບສິນຄ້າຕ່າງປະເທດໄດ້ເນາະ. ທຸກມື້ນີ້ປະເທດລາວຂາດດຸນການຄ້າຕ່າງປະເທດນັບບໍ່ຖ້ວນພີ່ນ້ອງ, ບໍ່ຮູ້ວ່າປີໜຶ່ງນີ້ຈັກຮ້ອຍລ້ານໂດລາເນາະ. ແຕ່ວ່າເຮົາ ສິນຄ້າເຮົາສົ່ງອອກນີ້ພັດບໍ່ໄດ້ຫຍັງ, ພັດບໍ່ມີ, ມີແຕ່ນຳເຂົ້າຢ່າງດຽວ. ຂາດທຶນການຄ້າ, ຂາດດຸນການຄ້າຢ່າງໜັກໜ່ວງ, ເຮັດໃຫ້ປະເທດລາວນີ້ເສຍປຽບທາງດ້ານການຄ້າມານີ້ບໍ່ຮູ້ຈັກທົດສະວັດແລ້ວພີ່ນ້ອງ. ຕັ້ງແຕ່ພວກມັນປົກຄອງມາຫັ້ນແຫຼະ, ຄັນຊິເວົ້າແລ້ວກະໄດ້ ຂາດທຶນມາຕະຫຼອດ, ບໍ່ມີຫຍັງທີ່ວ່າຊິໄດ້ປຽບຕ່າງປະເທດ, ມີແຕ່ເສຍປຽບເຂົາຕະຫຼອດ ຍ້ອນການບໍລິຫານປະເທດທີ່ວ່າບໍ່ມີຫົວສະໝອງ, ບໍ່ມີມັນສະໝອງພີ່ນ້ອງ, ບໍ່ມີຄວາມຈິງໃຈກັບຊາດບ້ານເມືອງ. ພວກນີ້ມັນກະເລີຍເຮັດໃຫ້ຊາດນີ້ລົ້ມຈົມ, ຂາດທຶນ, ຍ່ອຍຍັບ. ແລ້ວບາດນີ້ກັບມາເວົ້າເລື່ອງສິນຄ້າທີ່ຈະສົ່ງອອກສູ່ອາຊຽນເນາະ. ປະເທດລາວເຮົາບໍ່ມີຫຍັງພີ່ນ້ອງ, ເຮົາມາເບິ່ງແລ້ວວ່າພວກເຮົາບໍ່ມີຫຍັງທີ່ໄປສູ້ກັບເຂົາໄດ້ດອກ. ພວກເຮົາມີຫຍັງລະ? ແມ້ແຕ່ກະທັ່ງວ່າໄມ້ຈິ້ມແຂ້ວກະຍັງຊື້ເຂົາມາພີ່ນ້ອງ, ກະຍັງນຳເຂົ້າຈາກຕ່າງປະເທດ. ແລ້ວປະເທດເຮົາຊິເອົາຫຍັງໄປສູ້ກັບເຂົາ? ສິນຄ້າຫຍັງແດ່ທີ່ວ່າຜະລິດໂດຍມືຄົນລາວ ທີ່ເປັນເອກະລັກຂອງຄົນລາວ ແລະ ສາມາດທີ່ຈະສູ້ໃນຕະຫຼາດເວທີໂລກ? ລັດຖະບານເຄີຍໃສ່ໃຈ ແລ້ວກະເຄີຍໃຫ້ຄວາມສຳຄັນກັບສິນຄ້າຂອງຄົນລາວບໍ່? ເຄີຍສະໜັບສະໜູນສິນຄ້າລາວບໍ່? ບໍ່ມີພີ່ນ້ອງ. ໃນການເປີດອາຊຽນນີ້ ຂ້າພະເຈົ້າຄິດວ່າມັນເປັນວາລະທີ່ວ່າປະເທດລາວນີ້ ປະຊາຊົນລາວນີ້ຊິເສຍປຽບທຸກສິ່ງທຸກຢ່າງພີ່ນ້ອງ, ບໍ່ວ່າທາງດ້ານການລົງທຶນ ທາງດ້ານການຄ້າຂາຍ ອີ່ຫຍັງຕ່າງໆນີ້ເສຍປຽບເຂົາເບິດ. ເພາະວ່າຫຍັງ? ສິນຄ້າແຕ່ລະປະເທດນີ້ເຂົາມີຄຸນນະພາບ, ເຂົາໄດ້ມາດຕະຖານ, ເຂົາມີສິນຄ້າທີ່ແປຮູບ ສຳເລັດຮູບ ກຽມພ້ອມໄວ້ເບິດແລ້ວ ທີ່ຈະນຳສົ່ງອອກ ແລ້ວກະຄ້າຂາຍຕາມປະເທດໃນກຸ່ມອາຊຽນນີ້. ແຕ່ວ່າປະເທດລາວເຮົາບໍ່ມີຫຍັງທີ່ໄປສູ້ເຂົາໄດ້. ຍ້ອນຫຍັງ? ຍ້ອນຄວາມບໍ່ໃສ່ໃຈຂອງລັດຖະບານ, ຍ້ອນຄວາມບໍ່ມີມັນສະໝອງຂອງລັດຖະບານລາວ, ຍ້ອນອວດຕົວເອງວ່າສະຫຼາດສ່ອງໃສ. ໄມ້ຈິ້ມແຂ້ວກະຊື້ເຂົາ, ໄມ້ຈິ້ມແຂ້ວກໍນຳເຂົ້າຈາກຕ່າງປະເທດ ແລ້ວເຮົາຊິເອົາຫຍັງໄປສູ້ກັບເຂົາ ພີ່ນ້ອງ? ສະບູຢາສີແຂ້ວກໍຊື້ມາຈາກຕ່າງປະເທດ ແລ້ວເຮົາຊິເອົາຫຍັງໄປສູ້ເຂົາທຸກມື້ນີ້? ການທີ່ເປີດປະຊາຄົມອາຊຽນນີ້ ປະຊາຊົນລາວຢ່າສູ່ຫວັງວ່າພວກເຮົານີ້ຊິຈະເລີນຮຸ່ງເຮືອງ, ພວກເຮົານີ້ຊິເສຍປຽບພີ່ນ້ອງ, ໂດຍສະເພາະເສຍປຽບໃຫ້ພວກນາຍທຶນ. ລັດຖະບານລາວນີ້ດີໃຈຍ້ອນຫຍັງພີ່ນ້ອງ? ດີໃຈທີ່ວ່າຈະເປີດປະຊາຄົມອາຊຽນ, ດີໃຈຍ້ອນວ່າຊິໄດ້ເອົານັກລົງທຶນນີ້ ຊິໄດ້ເງິນຈາກພວກນັກລົງທຶນຕ່າງປະເທດ. ເພາະວ່າຖ້າເປີດປຸບເມື່ອໃດນີ້ ນັກລົງທຶນກໍຊິແຫ່ຫຼັ່ງເຂົ້າມາລົງທຶນໃນປະເທດລາວ ແລະ ປະຊາຊົນລາວກໍຊິບໍ່ໄດ້ປຽບໃນການທີ່ວ່າພວກນັ້ນມາລົງທຶນ, ພວກເຮົາຊິເສຍປຽບເຂົາຕະຫຼອດ ເພາະພວກເຮົາຊິຖືກເອົາລັດເອົາປຽບຈາກນາຍທຶນ. ບໍ່ວ່າຊິເປັນທາງດ້ານຄ່າແຮງງານ, ບໍ່ວ່າຊິເປັນທາງດ້ານປັດໄຈອື່ນໆກໍແລ້ວແຕ່ ຫຼາຍໆດ້ານ, ທັງທີ່ຢູ່ອາໄສ, ພວກນາຍທຶນເຫຼົ່ານີ້ກໍຊິມາຍາດຊື້ດິນຊື້ດອນ, ຊິມາຄວບຄຸມກິດຈະການທຸກຢ່າງຢູ່ໃນປະເທດລາວນີ້. ປະຊາຊົນລາວນີ້ກໍຊິຍາກໃນການມືນຕາອ້າປາກ, ເພາະກົດໝາຍທຸກມື້ນີ້ມັນບໍ່ໄດ້ຄວບຄຸມຫຍັງ, ບໍ່ໄດ້ຄວບຄຸມປະຊາຊົນລາວໃຫ້ເໜືອນາຍທຶນ, ແຕ່ຄວບຄຸມນາຍທຶນໃຫ້ເໜືອຄົນລາວ. ລັດຖະບານເປັນລູກ ເປັນຂີ້ຂ້າຂອງນາຍທຶນ. ລັດຖະບານຮັບເງິນຄອມມິດຊັນ ຫຼື ຮັບຄ່າລາຍເຊັນທີ່ວ່ານາຍທຶນມາລົງທຶນນີ້, ລັດຖະບານກໍປ່ອຍປະລະເລີຍແລ້ວ, ລັດຖະບານກໍບໍ່ໄດ້ໃສ່ໃຈວ່ານາຍທຶນນີ້ຊິເຮັດຫຍັງກັບປະຊາຊົນ, ຊິເອົາລັດເອົາປຽບກັບປະຊາຊົນ ບໍ່ສົນໃຈ, ຂໍໃຫ້ກູໄດ້ເງິນຢ່າງດຽວ ກູກໍພໍໃຈແລ້ວ. ອັນນີ້ຄືຄວາມຄິດລັດຖະບານເດ້. ເລື່ອງທີ່ຢູ່ອາໄສນີ້ກໍສຳຄັນພີ່ນ້ອງ, ທີ່ດິນທີ່ດອນ. ຕໍ່ໄປນີ້ປະຊາຊົນລາວນີ້ຊິຢູ່ຍາກ, ຊິບໍ່ມີດິນທຳມາຫາກິນ, ຊິບໍ່ມີດິນເຮັດຢູ່ເຮັດກິນ. ເພາະວ່າຫຍັງພີ່ນ້ອງ? ເພາະວ່າລັດຖະບານຊິຂາຍດິນໃຫ້ນາຍທຶນ. ດິນບ່ອນໃດງາມໆ ພໍຊິເປັນບ່ອນທີ່ວ່າໜ້າລົງທຶນ, ມັນກໍຊິຍຶດຂອງປະຊາຊົນນີ້ໄປໃຫ້ນາຍທຶນ. ສ່ວນປະຊາຊົນກະໄລ່ອອກໄປຢູ່ພຸ້ນ ຕີນພູພຸ້ນ, ໄປຢູ່ບ່ອນຫ່າງໄກສອກຫຼີກພຸ້ນ. ອັນນີ້ແຫຼະພີ່ນ້ອງ, ພວກເຮົາຢ່າສູ່ຫວັງວ່າການເປີດປະຊາຄົມອາຊຽນນີ້ ພວກເຮົາຊິໄດ້ປຽບເຂົາ, ມັນບໍ່ໄດ້ປຽບ, ພວກເຮົາມີແຕ່ເສຍປຽບ. ທຸກມື້ນີ້ສິນຄ້າປະເທດເຮົານີ້ບໍ່ໄດ້ມີອີ່ຫຍັງໂດ່ງດັງ. ອັນທີ່ໂດ່ງດັງທີ່ສຸດຢູ່ໃນໂລກຕອນນີ້ມີຫຍັງພີ່ນ້ອງ? ທີ່ຂ່າວໄປທົ່ວໂລກ ສິນຄ້າລາວ, ຢາເສບຕິດພີ່ນ້ອງ. ຢາເສບຕິດນີ້ຈັບບໍ່ເວັ້ນແຕ່ລະມື້, ຄົນລາວຄ້າຢາບ້າພີ່ນ້ອງ, ຄ້າກາມຕົວເອງພີ່ນ້ອງ, ຄ້ານາໄຮ່ນ້ອຍໆນີ້ນະ. ອັນນີ້ນາທີ່ພໍ່ແມ່ໃຫ້ມາກັບເນື້ອກັບໂຕນີ້ ໄປຄ້າຢູ່ຕ່າງປະເທດພຸ້ນ. ອັນນີ້ແຫຼະເປັນສິນຄ້າທີ່ໂດ່ງດັງທີ່ສຸດໃນລະບອບນີ້. ຂ້າພະເຈົ້າບໍ່ໄດ້ໂທດຄົນທີ່ວ່າໄປຂາຍ ຫຼືວ່າໄປຄ້າປະເວນີນະ, ເຂົາໄປເຮັດກໍເພາະຄວາມຈຳເປັນພີ່ນ້ອງ, ມັນບໍ່ມີຫຍັງ. ເຖິງເຂົາຢູ່ເຂົາກໍຕາຍພີ່ນ້ອງ, ເຂົາຢູ່ບ້ານເຮົາເຂົາກໍຕາຍ, ເຂົາບໍ່ມີເງິນຊື້, ບໍ່ມີເງິນປົວພະຍາດ, ບໍ່ມີເງິນສົ່ງພໍ່ສົ່ງແມ່ ໃຊ້ຈ່າຍປະຈຳມື້ປະຈຳເວັນ, ເຂົາຈຳເປັນຕ້ອງເຮັດ. ຂ້າພະເຈົ້າໂທດນີ້ ໂທດລັດຖະບານ ທີ່ລັດຖະບານບໍ່ໃສ່ໃຈ ແລ້ວກໍບໍ່ໃຫ້ຄວາມສຳຄັນກັບປະຊາຊົນຂອງຕົວເອງ. ຄົນລາວວ່າງງານນີ້ບໍ່ແມ່ນຂອງໜ້ອຍພີ່ນ້ອງ, ທຸກມື້ນີ້ຢູ່ໃນປະເທດ ຮຽນຈົບມາກໍບໍ່ມີວຽກເຮັດງານທຳກໍມີ. ຮຽນຈົບມາລ້າໆ ແລ້ວກໍອອກມາເຕະຝຸ່ນພີ່ນ້ອງ. ຄັນວ່າຊິເຂົ້າລັດຖະກອນກໍຕ້ອງຊື້ເຂົ້າ, ຄັນຊິເຂົ້າຄູກໍແມ່ນວ່າໄປເຮັດວຽກຊື່ໆກ່ອນຈັກປີສອງປີ ຈັ່ງຊິໄດ້ບັນຈຸເຂົ້າເປັນຄູເຕັມຮ້ອຍ. ຈົບມາຢູ່ ແຕ່ໄປສອນຊື່ໆ ພີ່ນ້ອງ, ສອນໂດຍທີ່ບໍ່ໄດ້ເງິນປະມານ 2 ປີນະ. ຖ້າຜູ້ໃດມີເສັ້ນມີສາຍກໍໄວແດ່, ຄັນຜູ້ໃດບໍ່ມີເສັ້ນມີສາຍກໍພຸ້ນແຫຼະ ມຶງຖ້າໄປໂລດ 2-3 ປີ ມຶງຈັ່ງຊິໄດ້ບັນຈຸ ຄັນຮຽນຈົບຄູກໍໄດ້. ສັງຄົມຂອງລາວມັນເປັນແບບນີ້ ແລ້ວຊິເອົາຫຍັງມາຕໍ່ສູ້ກັບເຂົາທຸກມື້ນີ້? ການສຶກສາກໍຄືກັນພີ່ນ້ອງ. ນັກສຶກສາລາວນີ້ບໍ່ຄ່ອຍມີຄຸນນະພາບປານໃດເນາະ. ໂຮງຮ່ຳໂຮງຮຽນມັນກະຄືວ່າຫັ້ນແຫຼະພີ່ນ້ອງເອີຍ, ຢ່າງທີ່ເຮົາເຫັນເນາະ. ນີ້ ມັນເບິ່ງແລ້ວມັນກະອະນາດຫົວໃຈ. ລະບົບການສຶກສາ ມີການຊື້ຈ້າງຈອບອອຍກັນ, ມີການຊື້ກັນ, ເສັງກະຊື້ພີ່ນ້ອງ, ໃບປະກາດກະຊື້ພີ່ນ້ອງ.